ຕອນເຊົ້າວັນທີ 25 ມີນາ 2025 ນີ້, ສະຫາຍພັນເອກ ເຈີນ ຮິວຍຸງ ຮອງຫົວໜ້າຫ້ອງການຊາວໜຸ່ມ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າພົບປະຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການທະຫານແຂວງຫຼວງພະບາງ, ໂດຍມີສະຫາຍພົນຈັດຕະວາ ວິລຽມ ວົງທິສານ ຫົວໜ້າການທະຫານກອງບັນຊາການທະຫານແຂວງ ພ້ອມຄະນະໃຫ້ການຕ້ອນຮັບຢ່າງອົບອຸ່ນ. ໃນວາລະ, ສະຫາຍຫົວໜ້າຫ້ອງການທະຫານກອງບັນຊາການທະຫານແຂວງຫຼວງພະບາງ ໄດ້ລາຍງານຫຍໍ້ສະພາບທີ່ຕັ້ງ, ລວມທັງທີ່ຕັ້ງ, ພາລະບົດບາດ ແລະ ໜ້າທີ່ຂອງກອງບັນຊາການທະຫານແຂວງຫຼວງພະບາງ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 16 ພຶດສະພາ ປີ 1956 ມາຮອດປັດຈຸບັນ, ຄະນະພັກ, ຄະນະບັນຊາການເປັນຮຸ່ນທີ 16. ຕະຫຼອດໄລຍະຜ່ານມາ ໄດ້ສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍສີ່ໜ້າທີ່ໃຫຍ່ 26 ແຜນງານ. ອັນທີ່ພົ້ນເດັ່ນຜ່ານມາ ແມ່ນສາມາດຮັບປະກັນເຮັດໃຫ້ທົ່ວແຂວງມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ນອກຈາກນີ້, ຜ່ານມາຍັງໄດ້ພົວພັນຮັດແໜ້ນຄວາມສາມັກຄີກັບກົງສຸນໃຫຍ່ ສສ ຫວຽດນາມ, ບໍລິສັດຮ່ວມມືສາກົນ 705, ກອງຂຸດຄົ້ນອັດຖິທະຫານເຂດ 2. ພ້ອມນີ້ຍັງໄດ້ຈັດຕັ້ງຄະນະໄປອວຍພອນແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ ໃນຍາມວັນບຸນສຳຄັນຂອງສອງຊາດລາວ-ຫວຽດນາມ ແລະ ຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມພົບປະແລກປ່ຽນສະພາບປະຈຳປີ ລະຫວ່າງກອງບັນຊາການທະຫານແຂວງຫຼວງພະບາງ ກັບກອງບັນຊາການທະຫານແຂວງດຽນບຽນ ແລະ ເຊີນລາຢ່າງເປັນປົກກະຕິ. ພ້ອມທັງຕີລາຄາສູງຕໍ່ຄະນະນາຍທະຫານໜຸ່ມທີ່ມາພົບປະຢ້ຽມຢາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນໃນການປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຕໍ່ການພົວພັນຮ່ວມມືຂອງສອງພັກ, ສອງລັດ, ສອງກອງທັບ, ໂດຍສະເພາະແມ່ນກອງບັນຊາການທະຫານແຂວງຫຼວງພະບາງ ກັບຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ໃຫ້ນັບມື້ກ້າວສູ່ລວງເລິກ ແລະ ແຕກດອກອອກຜົນຂຽວສົດງົດງາມຍິ່ງໆຂຶ້ນ. ໂອກາດດຽວກັນນີ້, ສະຫາຍຮອງຫົວໜ້າຫ້ອງການຊາວໜຸ່ມ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ພ້ອມທັງຕີລາຄາສູງຕໍ່ໝາກຜົນການພົວພັນຮ່ວມມືແບບພິເສດລາວ-ຫວຽດນາມ, ພ້ອມທັງຍ້ອງຍໍຊົມເຊີຍຜົນສຳເລັດທີ່ຄະນະພັກ, ຄະນະບັນຊາການທະຫານແຂວງຫຼວງພະບາງຍາດມາໄດ້ໃນໄລຍະຜ່ານມາ. ໂອກາດດັ່ງກ່າວ, ທັງສອງຝ່າຍຍັງໄດ້ເອກະພາບກ່ຽວກັບວາລະແຜນການເຄື່ອນໄຫວງານພົບປະແລກປ່ຽນມິດຕະພາບນາຍທະຫານໜຸ່ມຄັ້ງທີ 4 ລະຫວ່າງນາຍທະຫານໜຸ່ມກອງທັບປະຊາຊົນລາວ ກັບນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ, ເຊິ່ງຈະຈັດຂຶ້ນຢູ່ທີ່ກອງບັນຊາການທະຫານແຂວງຫຼວງພະບາງ, ພ້ອມທັງມອບຂອງຂວັນທີ່ລະນຶກໃຫ້ກັນແລະກັນຕື່ມອີກ.